ຊ່ອງຢູທູບເບີໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ແມ່ນ້ອງໃໝ່ກໍກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍ ທີ່ການຜິດພາດຫຼາຍຢ່າງເນາະພີ່ນ້ອງ. ແມ່ນ້ອງໃໝ່ກໍມືໃໝ່ ບໍ່ຮູ້ວ່າຜົນກະທົບຈະເປັນແບບໃດເນາະ ໃນການກັບໂທລະສັບ.